ຢູ່ຫ້ອງປະຊຸມຫ້ອງວ່າການແຂວງບໍລິຄຳໄຊ ໃນຕອນເຊົ້າຂອງວັນທີ 20 ມີນາ 2026 ນັກສຶກສາປະລິນຍາໂທສີ່ສາຂາຈາກຄະນະວິທະຍາສາດສັງຄົມ ມະຫາວິທະຍາໄລແຫ່ງຊາດ ໄດ້ລົງເກັບກຳຂໍ້ມູນກັບອົງການປົກຄອງແຂວງບໍລິຄຳໄຊ ນຳໂດຍທ່ານ ພັນແສງ ວິພາວັນ ກຳມະການພັກແຂວງ, ຫົວໜ້າພະແນກການເງິນແຂວງບໍລິຄຳໄຊ ພ້ອມຄະນະ, ຕາງໜ້ານັກສຶກສານຳໂດຍທ່ານ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດລາວ, ມີນັກສຶກສາຕາງໜ້າພະແນກການຂອງແຂວງເຂົ້າຮ່ວມ. ທ່ານ ພັນແສງ ວິພາວັນ ຕາງໜ້າໃຫ້ອົງການປົກຄອງແຂວງບໍລິຄຳໄຊ ລາຍງານການເຕີບໃຫຍ່ຂະຫຍາຍຕົວທາງດ້ານເສດຖະກິດສັງຄົມໂດຍສັງເຂບ ກໍຄືການຈັດຕັ້ງຜັນຂະຫຍາຍມະຕິ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຂອງລັດຖະບານ, ມະຕິ 8 ຂອງອົງຄະນະພັກແຂວງ ກໍຄືແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 6 ຂອງແຂວງ ໂດຍສຸມໃສ່ຜັນຂະຫຍາຍນະໂຍບາຍ ແລະ ວຽກງານຈຸດສຸມ ເພື່ອແກ້ໄຂຄວາມບໍ່ສະຫງົບພາຍໃນແຂວງ ເປັນຕົ້ນແມ່ນການແກ້ໄຂສີ່ເຖື່ອນ, ຄົນເຖື່ອນ, ລົດເຖື່ອນ, ອາວຸດເຖື່ອນ ແລະ ສິນຄ້າເຖື່ອນ ແລະ ເກົ້າຫົວຂໍ້ສຳມະນາວິທະຍາສາດປີ 2025 ເສດຖະກິດຂອງແຂວງຍັງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ສະເລ່ຍໃນລະດັບ 5.18 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນ GPP ບັນລຸໄດ້ 15,779 ຕື້ກວ່າກີບ, ສະເລ່ຍຕໍ່ຫົວຄົນ 46 ລ້ານກວ່າກີບ ຫຼື 2,156 ໂດລາສະຫະລັດ. ໂດຍລວມແລ້ວ, ໄລຍະຜ່ານມາ, ແຂວງບໍລິຄຳໄຊຍັງສືບຕໍ່ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ. ໂດຍພື້ນຖານ, ແຂວງບໍລິຄຳໄຊໄດ້ວາງວິໄສທັດໃນການພັດທະນາແຂວງຕາມທິດສົມດຸນສີຂຽວ ແລະ ພັດທະນາຍືນຍົງຮອດປີ 2030 ຄື ສ້າງແຂວງບໍລິຄຳໄຊເປັນປະຕູເສດຖະກິດ, ແຫຼ່ງຜະລິດພະລັງງານ, ບໍລິການທາງຜ່ານ ແລະ ຄຸ້ມຄອງສິ່ງແວດລ້ອມແບບຍືນຍົງ. ໃນນັ້ນຖືເອົາການພັດທະນາເສດຖະກິດເປັນໃຈກາງ, ຖືເອົາການພັດທະນາວັດທະນະທຳສັງຄົມເປັນສຳຄັນ, ຖືເອົາການປົກປັກຮັກສາສິ່ງແວດລ້ອມເປັນວຽກຈຳເປັນ, ຖືເອົາການພັດທະນາຊັບພະຍາກອນມະນຸດເປັນຂອດກຸນແຈ. ກອງປະຊຸມພົບປະຖອດຖອນບົດຮຽນຄັ້ງນີ້, ຕາງໜ້າພະແນກການໄດ້ນຳສະເໜີ ແລະ ຊີ້ແຈງບັນຫາທີ່ນັກສຶກສາມາແລກປ່ຽນບົດຮຽນ. ການລົງທັດສະນະສຶກສາຂອງນັກສຶກສາປະລິນຍາໂທ ຈາກສີ່ສາຂາຄະນະວິທະຍາສາດສັງຄົມ ຍັງໄດ້ລົງເກັບກຳຂໍ້ມູນບ້ານກ້ວຍອຸດົມ ຈາກຜົນກະທົບທາງດ້ານເສດຖະກິດສັງຄົມ ໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5, ລົງເກັບກຳຂໍ້ມູນສະພາບລວມ, ບັນຫາ, ສິ່ງທ້າທາຍ ແລະ ໂອກາດການຈັດຕັ້ງວຽກງານຮອບດ້ານຂົວຫ້າຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ. ຈຸດປະສົງກໍເພື່ອເປັນຂໍ້ມູນພື້ນຖານໃຫ້ນັກສຶກສາຄົ້ນຄວ້າປະລິນຍາໂທ ໃນການຂຽນບົດວິໄຈໃນຫົວຂໍ້ຕ່າງໆ.